ໜັກເຕີບໄດ໋ສ່ຳນີ້ກັນເນາະ. ໂອ້ ເນາະ ກ່ອນອື່ນກໍກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເນາະ. ສະບາຍດີ ບັນຍາກາດຍາມສວຍໆເດີ. ຊ່ວງນີ້ກໍຮອດຍາມເຮັດນາເຕັມລະບົບເຕັມຮູບແບບເນາະ. ມື້ວານນີ້ບ່າວຈິດກໍໄດ້ຖອນກ້າ ຫຼືວ່າລົກກ້າໄວ້ເນາະ ແຕ່ວ່າບໍ່ໄດ້ຖ່າຍຄລິບພີ່ນ້ອງເອີຍ. ມື້ນີ້ເປັນມື້ດຳ ດຳມື້ແລກ ກໍເລີຍຊິມາຖ່າຍຄລິບໃຫ້ FC ໄດ້ເບິ່ງໄດ້ຊົມເນາະ ວ່າວິທີການເຮັດນາດຳເປັນແນວໃດ. ນີ້ ຂັ້ນຕອນແລກກໍລົກກ້າກ່ອນເລີຍເນາະ. ລົກກ້າແລ້ວກໍມາດຳບັດນີ້. ຕອນນີ້ກໍທາງພໍ່ເພິ່ນຄາດໄວ້ຮຽບຮ້ອຍເນາະ ພ້ອມດຳໄດ້ເລີຍ. ນີ້ກໍເປັນປະມານນີ້. ນ້ຳກໍດີເນາະປີນີ້ ແນມໄປທາງໃດກໍມີແຕ່ນ້ຳເຈີນເທີນຢູ່ເນາະພີ່ນ້ອງເອີຍ. ເພາະວ່າຟ້າຝົນຕົກລົງມື້ວານ ວານຊືນນີ້ແຫຼະເນາະ ຕົກເບິດມື້ເບິດຄືນເນາະ ກໍເລີຍເຮັດໃຫ້ມີນ້ຳພ້ອມດຳເນາະ ມີເບິດທຸກໄຮ່. ກໍຖືວ່າເປັນການດີເນາະ ກັບຊາວໄຮ່ຊາວນາເຮົາ ມີນ້ຳດຳແລ້ວ. ຊ່ວງນີ້ໜ້າຕາບ່າວຈິດກະຊິແຫຼ້ດຳແດ່ຈັກໜ້ອຍເດີພີ່ນ້ອງເອີຍ ເພາະວ່າຮອດຍາມເຮັດນາແລ້ວເນາະ ມັນກະແຫຼ້ດຳໆແດ່ຈັກໜ້ອຍ. ໂອເຄເນາະ ມາດຳນາມື້ແລກແຮກໝານ. ປາໂທ້ ບັນຍາກາດມື້ນີ້ກະດີແດ່ເນາະ ແບບແດດອ່ອນໆ ແດດບໍ່ແຮງຈົນເກີນໄປ. ຖ້າວ່າແດດແຮງກະຄືວ່າແຫຼະ ດຳບໍ່ໄດ້ດອກເນາະ. ມາ ເອົາກ້າລົງມາກ່ອນ. ມື້ນີ້ດຳນາກະໃສ່ສົ້ງຂາວມາເລີຍພີ່ນ້ອງເອີຍເນາະ. ຢ່າມັນ ມັນເກົ່າແລ້ວເນາະ ມັນເກົ່າແລ້ວ ໃສ່ລົງມາດຳນາເລີຍ. ທາງເທິງພຸ້ນກະພາກັນລົກກ້າຢູ່. ຈ້າງມັດ 2000 ກີບພີ່ນ້ອງເອີຍ. ມາເດີ ຄັນໃຜຢາກລົກກ້າເນາະ ຢາກມີລາຍໄດ້ເສີມ ຈ້າງລົກກ້າມັດໜຶ່ງ 2000 ກີບເນາະພີ່ນ້ອງເອີຍ. ຖ້າວ່າຄິດເປັນເງິນບາດກໍປະມານ 3 ບາດເນາະ ປະມານ 3 ບາດນີ້ມັດໜຶ່ງເນາະ. ກໍພໍຈ້າງຢູ່ ບໍ່ແພງເນາະ. ຖ້າວ່າຈ້າງດຳກໍມື້ໜຶ່ງປະມານ 150,000 ເນາະພີ່ນ້ອງເອີຍ ຈ້າງດຳເປັນລາຍວັນໄປ. ມາເດີພີ່ນ້ອງເອີຍ ມາຫາດຳນາຊ່ອຍບ່າວຈິດເດີ. ດຳນາມື້ແລກເນາະມື້ນີ້. ຊີວິດຊາວໄຮ່ຊາວນາກໍເປັນປະມານນີ້ແຫຼະເນາະພີ່ນ້ອງເອີຍ. ເຮັດເຂົ້າ ປູກເຂົ້າ ເຮັດໄຮ່ເຮັດນາ ພໍໄດ້ຢູ່ໄດ້ກິນ. ມາເບິ່ງວິທີດຳນາເນາະ ດຽວບ່າວຈິດຊິບອກ. ນີ້ເຮົາກໍຈັບໄວ້ປະມານນີ້ກ່ອນເນາະ ແລ້ວກະເອົາກ້າລົງມາພໍປະມານໜຶ່ງ ແລ້ວກະຈິ້ມລົງໄປເລີຍ. ປຶບ ປຶບ. ເປັນປະມານນີ້ເນາະ ມັນກະບໍ່ໄດ້ຍາກ. ບ່າວຈິດດຳນານີ້ຊິດຳນາຫ່າງແດ່ເດີ ເພາະວ່າຄືເພິ່ນເວົ້າຫັ້ນແຫຼະເນາະວ່າ ອີຫຍັງ ດຳຖີ່ໄດ້ກ້າງ ດຳຫ່າງໄດ້ຮວງເນາະ. ເຮົາດຳຫ່າງໆ ມັນຈັ່ງແບບ ເວລາກ້າແຕກອອກມາ ມັນຈັ່ງເປັນກໍໃຫຍ່ໆ ມັນຈັ່ງໄດ້ເຂົ້າຫຼາຍ ຄືເພິ່ນເວົ້າຫັ້ນເນາະ. ດຳຖີ່ໄດ້ກ້າງ ດຳຫ່າງໄດ້ຮວງ ວ່າຊັ້ນ. ຊ່ວງນີ້ກະ ເຂົາເຈົ້າກະເຮັດນາໃຜນາມັນເນາະ. ວ່າຈິດຢາກຈ້າງມາລົກກ້າ ຢາກຈ້າງມາດຳນາ ກະບໍ່ມີຄົນມາຊ້ຳພີ່ນ້ອງເອີຍ. ເພາະວ່າເຂົາກະຄາເຮັດນາຂອງເຂົາຢູ່. ເນາະພີ່ນ້ອງ ມີ FC ເພິ່ນໄດ້ຖາມເຂົ້າມາເນາະ ຖາມບ່າວຈິດເຂົ້າມາ ບ່າວຈິດບໍ່ກັບໄປເຮັດງານຢູ່ທາງຝັ່ງໄທອີກບໍ່ ເພິ່ນວ່າຊັ້ນເນາະ. ບ່າວຈິດກໍເລີຍຕອບໄປວ່າ ກັບໄປອີກຢູ່ເນາະພີ່ນ້ອງ ກັບໄປແນ່ນອນ ເພາະວ່າຢູ່ບ້ານເຮົານີ້ບໍ່ຈັກຊິເຮັດວຽກເຮັດງານອີ່ຫຍັງ ມັນບໍ່ມີງານເຮັດເນາະ ກໍ ກໍຄືບ່າວຈິດຖ້າໃຫ້ດຳນາແລ້ວກ່ອນ ຊ່ອຍພໍ່ຊ່ອຍແມ່ດຳນາແລ້ວກ່ອນເນາະ ເພິ່ນກໍເຖົ້າແກ່ແລ້ວ ບໍ່ມີຜູ້ຊ່ອຍ ຊ່ອຍເພິ່ນດຳນາແລ້ວ ບ່າວຈິດກໍຊິໄດ້ກັບໄປເຮັດງານຢູ່ຝັ່ງໄທອີກແຫຼະພີ່ນ້ອງ ກັບໄປຫາເງິນນະ. ຢູ່ບ້ານເຮົາກໍຈັກຊິເຮັດຊິຫາຫຍັງເນາະ ເຮັດໄຮ່ເຮັດນາແລ້ວກໍບໍ່ມີງານເຮັດ. ນີ້ກໍແຄ່ບາດ ຕັດພາບມາບັດທີນີ້ກໍແລ້ວເປັນທີ່ຮຽບຮ້ອຍໄຮ່ໜຶ່ງເດີ ແລ້ວໄຮ່ໜຶ່ງພີ່ນ້ອງເອີຍ ຍັງເຫຼືອຫຼານສອງຄົນກຳລັງດຳກັນຢູ່ ຍັງໜ້ອຍໜຶ່ງເນາະ ກະຖືວ່າແລ້ວໄຮ່ໜຶ່ງ. ຕອນນີ້ກໍເປັນເວລາທ່ຽງແລ້ວ ຊິຂຶ້ນໄປພັກກິນເຂົ້າກິນນ້ຳກ່ອນບາດນີ້. ນີ້ທາງພໍ່ເພິ່ນກໍໄຖຕໍ່ ໄຮ່ນີ້ເປັນໄຮ່ທີສອງເນາະ ໄຖນາມື້ແລກແຮກໝານພີ່ນ້ອງເອີຍ. ນີ້ກັບນາງເອກເພິ່ນ ເປັນຈັ່ງໃດ ເມື່ອຍບໍ່? ເມື່ອຍ ໄປໆ ຂຶ້ນໄປພັກກິນເຂົ້າກິນນ້ຳກ່ອນບາດນີ້ເນາະ ພັກທ່ຽງກ່ອນ. ໄປ ຍ່າງຂຶ້ນ ຂຶ້ນໄປຫາກິນເຂົ້າກິນນ້ຳກ່ອນເນາະ ໄປພັກເອົາເຫື່ອເອົາແຮງກ່ອນພີ່ນ້ອງເອີຍ. Good afternoon ສະບາຍດີຕອນບ່າຍເດີພີ່ນ້ອງ. ຕອນນີ້ກຳລັງແບກກ້າລົງໄປດຳນາຕໍ່ເນາະ ຫຼັງຈາກທີ່ພັກທ່ຽງກິນເຂົ້າກິນນ້ຳແລ້ວຮຽບຮ້ອຍ ໄປເນາະ ລຸຍງານຕໍ່ ຫຼັງສູ່ຟ້າໜ້າສູ່ດິນພີ່ນ້ອງເອີຍເນາະ ຊາວໄຮ່ຊາວນາເຮົາ. ເມື່ອຍເນາະພີ່ນ້ອງ ເຮັດໄຮ່ເຮັດນາເພື່ອຊິແລ້ວແຕ່ລະໄຮ່ແຕ່ລະທົ່ງ. ຕອນນີ້ກໍຂົນກ້າໄປ ກຳລັງເລີ່ມດຳໄຮ່ທີສອງເນາະພີ່ນ້ອງເອີຍ ໄຮ່ທີສອງ ໄຮ່ໜຶ່ງ ປຶກ ຕົກຂຸມ ໄຮ່ໜຶ່ງແລ້ວຮຽບຮ້ອຍ ໄຮ່ທີສອງກຳລັງດຳຢູ່ພຸ້ນທາງພຸ້ນ ກ້າເບິດກ່ອນເນາະ ເອົາກ້າ. ບັນຍາກາດຍາມບ່າຍໆເນາະພີ່ນ້ອງເອີຍ ລົງມາດຳນາຕໍ່ໄຮ່ທີສອງເດີບາດນີ້. ສະບາຍດີແດ່ ນີ້ເນາະ ນາງເອກເພິ່ນມາຊ່ອຍ. ເມື່ອຍຢູ່ບໍ່? ບໍ່ເມື່ອຍ ບໍ່ເມື່ອຍເນາະ. ມື້ນີ້ກະດຳກັນຈັກຄົນ? ສີ່ຫ້າຄົນເນາະ ກັບຫຼານສອງຄົນ ຫຼານສາວເນາະ ນີ້ຜູ້ນີ້. ຫຼັງສູ່ຟ້າໜ້າສູ່ດິນເດີພີ່ນ້ອງເອີຍ ເຮັດໄຮ່ເຮັດນານີ້ເນາະ ກຳລັງລົງມືດຳໄຮ່ທີສອງ. ເອົາ ລຸຍ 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 ສາມສາວເພິ່ນເນາະ ຕອນນີ້ກໍແລ້ວເປັນໄຮ່ທີສອງຮຽບຮ້ອຍເນາະພີ່ນ້ອງເອີຍ. ນີ້ ໄຮ່ນີ້ກັບໄຮ່ນີ້ ຫຼັງຈາກທີ່ຈົ່ມວ່າກີ້ນີ້ວ່າຮ້ອນເນາະ ຕັດພາບມາບາດນີ້ກໍມືດຟ້າມືດຝົນມາແລ້ວພີ່ນ້ອງເອີຍເນາະ ມີແຕ່ກ້ອນເມກດຳມາແລ້ວ. ບັນຍາກາດກະ ດີເລີຍແບບນີ້ເນາະ ໄດ້ການເລີຍສຳລັບການດຳໄຮ່ດຳນາ ເພາະວ່າອາກາດມັນບໍ່ຮ້ອນເນາະ ມັນມືດຟ້າມືດຝົນມາແລ້ວ ເຫັນບໍ່ເນາະ. ໂອເຄ ຕໍ່ໄປກໍໄຮ່ທີສາມ ກໍຄືໄຮ່ນີ້ພີ່ນ້ອງເອີຍ ທາງເຖົ້າພໍ່ເພິ່ນໄດ້ໄຖໄວ້ຮຽບຮ້ອຍ ເພິ່ນກໍຂຶ້ນໄປເຊົາເມື່ອຍແລ້ວເນາະ ໄຖໄວ້ກໍຂຶ້ນໄປເຊົາເມື່ອຍ ເຖົ້າພໍ່ກໍເຖົ້າແລ້ວເນາະ ພີ່ນ້ອງເອີຍ. ໄປ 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 ຂຶ້ນໄປພັກຜ່ອນກ່ອນ ບ່າວຈິດກໍໄດ້ເມື່ອຍແລ້ວພີ່ນ້ອງເອີຍເນາະ. ດຳແລ້ວສອງໄຮ່ ລຸຍກັນສີ່ຫ້າຄົນເຮົາພີ່ນ້ອງເອີຍ. ໄປ ຂຶ້ນໄປພັກຜ່ອນກ່ອນບາດນີ້ ຂຶ້ນໄປເຊົາເມື່ອຍກ່ອນ ແລ້ວຈັ່ງມາລຸຍໄຮ່ນີ້ຕໍ່. ຟ້າມືດມາແລ້ວ ຝົນຊິຕົກແລ້ວ. ພຸ້ນ ອໍ ພຸ້ນ ທາງພຸ້ນແຮ່ງດຳຄັກ ມືດຄືເດ້. ຟ້າຝົນກຳລັງຊິຕົກພີ່ນ້ອງເອີຍ. ບັນຍາກາດກໍເລີ່ມເຢັນແດ່ຕອນນີ້ ແດດບໍ່ມີແລ້ວ ລົມພັດມາເຢັນຈ້ອຍໆ ພີ່ນ້ອງເອີຍ. ເອົາເນາະ ຂຶ້ນໄປຫາລົກກ້າເພີ່ມກ່ອນ ກ້າ ຄິດວ່າກ້າຄືຊິບໍ່ພໍດອກພີ່ນ້ອງເອີຍເນາະ. ໄຮ່ໃຫຍ່ເຕີບ ໄຮ່ນີ້ກໍໄດ້ ຄິດວ່າກ້າຄືຊິບໍ່ພໍ. ຕອນນີ້ບ່າວຈິດກະຈ້າງແມ່ຕູ້ເນາະ ຈ້າງແມ່ຕູ້ກັບຫຼານເພິ່ນ ແມ່ຕູ້ຕາບອດພີ່ນ້ອງເອີຍເນາະ ກັບຫຼານເພິ່ນ ຈ້າງມັດ 2000 ກີບ. ໂອເຄເນາະ ດຽວບ່າວຈິດຂໍໂຕໄປພັກຜ່ອນກ່ອນເດີ ບາດນີ້ພີ່ນ້ອງເອີຍ ຂໍໂຕຫາພັກຜ່ອນ ຫານອນເຊົາເມື່ອຍກ່ອນ. ໂອເຄ ສຳລັບຄລິບນີ້ເນາະ ບ່າວຈິດກະຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ ຝາກກົດໄລ ກົດແຊ ກົດຕິດຕາມ ຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ພີ່ນ້ອງເອີຍ. ເອົາເນາະ ສຳລັບຄລິບນີ້ ບ່າວຈິດຂໍເອີ່ຍຄຳວ່າສຳບາຍດີ ຂໍຕົວລາໄປກ່ອນເດີ ບາຍບາຍ.